ປ້ອງກັນ ແລະ ຕ້ານໄວຣັສ ກໍຈະມີ ອາຈານຍົກຕົວຢ່າງມາມີເຈັດວິທີເນາະ, ກໍຄືວິທີທີໜຶ່ງຄື ຄວນຕິດຕັ້ງແອນຕີໄວຣັສຊອບແວທີ່ໜ້າເຊື່ອຖືໄດ້ ເພື່ອເປັນການປ້ອງກັນທີ່ດີ, ກໍຄືເຮົາຄວນຕິດຕັ້ງແອນຕີໄວຣັສເນາະ, ພວກໂປຣແກຣມແອນຕີໄວຣັສຕ່າງໆເຂົ້າມາ ທີ່ມັນຕ້ອງເປັນສິ່ງທີ່ເຊື່ອຖືໄດ້ເນາະ, ເປັນໂປຣແກຣມທີ່ເຊື່ອຖືໄດ້. ຂໍ້ທີສອງແມ່ນ ຢ່າຕັ້ງຄ່າໃຫ້ໂປຣແກຣມອີເມວເປີດໄຟລ໌ແບບມາແບບອັດຕະໂນມັດ, ກໍຄືຕ້ອງ ຄອມພິວເຕີເຮົາຢ່າໄປໃຫ້ໂປຣແກຣມອີເມວ, ຢ່າໄປຕັ້ງຄ່າໃຫ້ມັນສ້າງໂປຣແກຣມອີເມວ ຫຼືວ່າໃຫ້ໂປຣແກຣມອີເມວມັນແນບມາໂດຍອັດຕະໂນມັດເນາະ, ຂໍ້ນີ້ກໍເປັນຂໍ້ທີ່ຄວນລະວັງ. ຂໍ້ທີສາມ ອັບເດດຊອບແວ ຫຼື ປ້ອງກັນໄວຣັສຢ່າງສະໝ່ຳສະເໝີ, ກໍຄືເມື່ອເຮົາມີການຕິດຕັ້ງແອນຕີໄວຣັສຊອບແວ ຕິດຕັ້ງໂປຣແກຣມແອນຕີໄວຣັສແລ້ວ, ເຮົາກໍຄວນມີການອັບເດດມັນຢູ່ສະໝ່ຳສະເໝີ, ເພາະວ່າໄວຣັສມັນກໍພັດທະນາຂຶ້ນ ຄືກັບເຮົາພັດທະນາຊອບແວນີ້ແຫຼະເນາະ. ເຮົາກໍຕ້ອງມີການອັບເດດມັນ ເພີ່ມປະສິດທິພາບມັນຂຶ້ນຢູ່ສະໝ່ຳສະເໝີ. ຂໍ້ທີສີ່ແມ່ນຄວນມີການສະແກນແຟລຊໄດຣຟ໌ທຸກຄັ້ງທີ່ໃຊ້ງານ. ນັກຮຽນຮູ້ຈັກແຟລຊໄດຣຟ໌ຢູ່ບໍ່? ບໍ່ ອາຈານ. ແຟລຊໄດຣຟ໌ກໍຄືພວກUSB ນັ້ນແຫຼະເນາະ ທີ່ເຮົາສຽບເຂົ້າມາໃນຄອມພິວເຕີ, ກໍຄືກ່ອນຊິສຽບມັນເຂົ້າມາກໍຕ້ອງມີການສະແກນກ່ອນເນາະ ວ່າຢືນຢັນບໍ່ ໂຕນີ້ເນາະ ຢືນຢັນບໍ່ ເປັນການສ້າງລະຫັດປ້ອງກັນອີກຊັ້ນໜຶ່ງ. ຂໍ້ທີຫ້າແມ່ນສະແກນໄຟລ໌ແນບທ້າຍຂອງອີເມວທຸກສະບັບ. ກະນັ້ນແຫຼະເນາະ ຕ້ອງມີການສະແກນໄຟລ໌ແນບທ້າຍຂອງອີເມວທຸກສະບັບເນາະ. ຂໍ້ທີຫົກແມ່ນຕັ້ງຄ່າໃຫ້ລະບົບປ້ອງກັນເຮັດວຽກທັນທີເມື່ອເປີດເຄື່ອງ. ກະເມື່ອມີການຕິດຕັ້ງໄວຣັສ ແອນຕີໄວຣັສແລ້ວ ກະຕ້ອງໃຫ້ມັນຣັນເນາະ, ຕ້ອງໃຫ້ມັນເຮັດວຽກທຸກຄັ້ງເມື່ອເປີດຄອມຂຶ້ນມາ. ຂໍ້ສຸດທ້າຍ ຂໍ້ທີເຈັດ ແມ່ນຢ່າດາວໂຫຼດໂປຣແກຣມມາຈາກເວັບໄຊທີ່ບໍ່ໜ້າເຊື່ອຖື. ອັນນີ້ກໍຫ້າມເດັດຂາດເນາະ ແບບນ້ອງທີ່ວ່າໄປໂຫຼດໂປຣແກຣມເຖື່ອນມາເນາະ ກໍບໍ່ຄວນເຮັດເນາະ ເພາະວ່າຊິມີໄວຣັສຫຼາຍເນາະ. ໂດຍ ຂໍ້ນີ້ເຂົ້າໃຈເນາະ ຜ່ານໄດ້ເນາະ. ຂໍ້ສຸດທ້າຍແມ່ນການເລືອກໃຊ້ລະບົບຄວາມປອດໄພຂອງຄອມພິວເຕີ. ການເລືອກໃຊ້ລະບົບຄວາມປອດໄພຂອງຄອມພິວເຕີກໍມີຢູ່ສອງວິທີ ສອງກໍລະນີ ກໍຄືຖ້າເຮົາມີເງື່ອນໄຂບໍ່ພຽງພໍ ແລະ ກໍມີເງື່ອນໄຂພຽງພໍ. ຖ້າເຮົາມີເງື່ອນໄຂບໍ່ພຽງພໍ ກໍຄືເຮົາມີງົບບໍ່ພຽງພໍນັ້ນເອງເນາະ. ເຮົາກໍສາມາດໃຊ້ໂປຣແກຣມໄວຣັສ ພວກແອນຕີໄວຣັສ ໂປຣແກຣມແອນຕີໄວຣັສທີ່ມີມາໃນລະບົບປະຕິບັດການ ເຊັ່ນ Windows Defender. ແຕ່ວ່າມັນກໍຈະມີຂໍ້ຈຳກັດ ຄືມັນມີຄວາມປອດໄພບໍ່ສູງຫຼາຍເນາະ, ມັນເປັນໂປຣແກຣມທີ່ມາຈາກລະບົບຄອມນັ້ນ. ກໍລະນີທີສອງແມ່ນຖ້າມີເງື່ອນໄຂພຽງພໍ, ຖ້າວ່າເຮົາມີງົບພຽງພໍນະ, ເຮົາກໍຄວນຊື້ໂປຣແກຣມຕ້ານໄວຣັສສະເພາະ, ເຊິ່ງວ່າໂປຣແກຣມຕ່າງໆກໍມີຫຼາກຫຼາຍໂປຣແກຣມນະ, ໃຫ້ນ້ອງໆໄປສຶກສາເອົາເອງ. ໂດຍ ຂໍ້ນີ້ຜ່ານໄດ້ເນາະ. ໂດຍ. ສະຫຼຸບບົດທີ 6 ທີ່ເຮົາໄດ້ຮຽນມາໃນມື້ນີ້ ກໍຄືບົດທີ 6 ການເລືອກ ແລະ ນຳໃຊ້ເຕັກໂນໂລຊີໃຫ້ເໝາະກັບອາຊີບຂອງເຮົາເນາະ, ກໍຈະມີຢູ່ສາມຫົວຂໍ້ຫຼັກໆ. ໜຶ່ງ ກໍແມ່ນການເລືອກຊື້ຄອມພິວເຕີທີ່ເໝາະກັບວຽກງານເນາະ. ຕົວທີສອງ ຂໍ້ສອງໃຫຍ່ແມ່ນເວົ້າເຖິງການເລືອກໃຊ້ໂປຣແກຣມສຳເລັດຮູບ ຫຼື ການສ້າງໂປຣແກຣມຂຶ້ນເອງ. ຂໍ້ທີສາມແມ່ນເວົ້າເຖິງການເລືອກໃຊ້ລະບົບຮັກສາຄວາມປອດໄພຂອງຄອມພິວເຕີ. ໂດຍ ນັກຮຽນມີຫຍັງຢາກຖາມອາຈານຕື່ມ ຫຼືວ່າຂໍ້ຂັດຂ້ອງ ຂ້ອງຄາຂໍ້ໃດ ສາມາດຖາມມາໄດ້ເລີຍ. ອາຈານ ນ້ອງຂໍຖາມ. ໂດຍ. ຖ້າສົມມຸດວ່າຄອມພິວເຕີຂອງເຮົາຕິດໄວຣັສໄປແລ້ວ ແລ້ວເຮົາຊິແກ້ໄຂມັນໄດ້ແນວໃດ? ຄອມພິວເຕີຕິດໄວຣັສໄປແລ້ວເນາະ. ໂດຍ. ດຽວກັບມາກ່ອນ. ຖ້າວ່າຄອມພິວເຕີຕິດໄວຣັສໄປແລ້ວ ທຳອິດເຮົາກໍຄວນປິດການເຊື່ອມຕໍ່ອິນເຕີເນັດເນາະ, ບາງທີມັນອາດຈະມານຳໄວຟາຍທີ່ເຮົາສ້າງຂຶ້ນຫັ້ນ ທີ່ເຮົາໄປສຽບໄປອັນນັ້ນມັນ. ຕົວທີສອງກໍຄືເຂົ້າເຊບໂໝດ, ຕ້ອງເຂົ້າເຊບໂໝດ ໜ້າເຊບໂໝດໄວ້. ແລ້ວກໍທີສາມ ແມ່ນໃຫ້ເຮົາລົບໄຟລ໌ທີ່ໜ້າສົນໃຈ ໜ້າສົງໄສ. ກໍຄືໄຟລ໌ທີ່ເຈົ້າສົງໄສວ່າຊິເປັນໄວຣັສ ກໍຄືໃຫ້ເຈົ້າລົບໄປທັນທີເລີຍ. ຫຼັງຈາກນັ້ນກໍຈະມີ ນ້ອງກໍຕ້ອງໃຊ້ໂປຣແກຣມຕ້ານໄວຣັສ ຫຼື ໂປຣແກຣມຕ້ານໄວຣັສສະເພາະທີ່ນ້ອງຄວນຈະຊື້ຂຶ້ນມາເພື່ອປ້ອງກັນການຕິດໄວຣັສໃນຂັ້ນຕໍ່ໄປເນາະ. ຂອບໃຈອາຈານ. ນ້ອງຖາມອາຈານ. ໂດຍ. ການສະແກນແຟລຊໄດຣຟ໌ນັ້ນເຮັດໃດອາຈານ? ສະແກນແຟລຊໄດຣຟ໌ເນາະ. ວິທີສະແກນກໍຄືຂໍ້ນີ້ເນາະ, ນ້ອງສົນໃຈ ຖ້າສົນໃຈຂໍ້ນີ້ເນາະ, ທາງອາຈານກໍຍັງຕ້ອງໄດ້ໄປສຶກສາ ອາຈານຊິຝາກໄວ້ເປັນທິດໜ້າເນາະ ອາຈານຊິມາໃຫ້ຄຳຕອບລົງເນາະ. ໂດຍ ເຂົ້າໃຈອາຈານ. ໂດຍ. ອັນອື່ນເດ ມີຫຍັງຂັດຂ້ອງ ຫຼືວ່າບໍ່ເຂົ້າໃຈກ່ຽວກັບຫົວຂໍ້ທີ່ອາຈານນຳສະເໜີມາໃນມື້ນີ້ບໍ່? ບໍ່ ເຂົ້າໃຈແລ້ວອາຈານ. ໂດຍ ຄັນວ່ານ້ອງໆເນາະ ສາມາດຜ່ານໄດ້ທັງສາມຫົວຂໍ້ນີ້ແລ້ວ ອາຈານກໍຊິມີຄຳຖາມມາທົບທວນບົດຮຽນຄືນ ທີ່ອາຈານໄດ້ນຳສະເໜີໄປເມື່ອກີ້ນີ້ ກໍຄື ການເລືອກໃຊ້ລະບົບຄວາມປອດໄພຂອງຄອມພິວເຕີມີວິທີແນວໃດແດ່? ມີບໍ່? ກໍດີເນາະ ກຳລັງຄິດຢູ່. ອັນນັ້ນແຫຼະ ອັນນັ້ນແມ່ນບໍ່? ອັນນັ້ນເນາະ. ອາຈານ ຂໍຕອບ. ໂດຍ ມີສອງວິທີ ຄື ໜຶ່ງ ເງື່ອນໄຂພຽງພໍ ແລະ ເງື່ອນໄຂບໍ່ພຽງພໍ. ອໍ ເງື່ອນໄຂພຽງພໍກັບເງື່ອນໄຂບໍ່ພຽງພໍ. ໂດຍ ເຊີນນັ່ງ. ທາງນ້ອງຕອບມາກໍເປັນຄຳຕອບທີ່ວ່າຖືກຕ້ອງເນາະ ຕົບມືຊົມເຊີຍ. ມາສະເຫຼີຍຄຳຕອບ. ຄຳຕອບກໍຄືດັ່ງນ້ອງບອກມາເນາະ ການເລືອກໃຊ້ລະບົບຄວາມປອດໄພຂອງຄອມພິວເຕີກໍຈະມີຢູ່ສອງວິທີ ກໍຄື ຖ້າມີເງື່ອນໄຂພຽງພໍກັບເງື່ອນໄຂບໍ່ພຽງພໍ. ມີເງື່ອນໄຂບໍ່ພຽງພໍກໍຕິດຕັ້ງໂປຣແກຣມແອນຕີໄວຣັສທີ່ວ່າມີນຳລະບົບເຄື່ອງຄອມພິວເຕີເລີຍ. ຖ້າມີງົບ ມີເງື່ອນໄຂພຽງພໍກໍຊື້ໂປຣແກຣມຕ້ານໄວຣັສສະເພາະ. ໂດຍ ຄັນຊັ້ນມາຮອດນີ້ກໍບົດຂອງພວກເຮົາກໍມີແຕ່ເທົ່ານີ້ເນາະ. ອາຈານຊິໄດ້ມອບວຽກບ້ານຂໍ້ໜຶ່ງ ກໍຄືໃຫ້ນັກຮຽນໄປຕອບຄຳຖາມນີ້ເນາະ. ນັກຮຽນຄິດວ່າການເລືອກໃຊ້ເຕັກໂນໂລຊີໃຫ້ເໝາະສົມກັບວຽກງານມີຄວາມສຳຄັນແນວໃດຕໍ່ກັບອະນາຄົດຂອງພວກນ້ອງ? ໃຫ້ອະທິບາຍມາລະອຽດ ແລ້ວກໍມາສົ່ງທິດໜ້າເນາະ. ຈົດເອົາ ໃຫ້ນັກຮຽນຈົດເອົາ. ແລ້ວເນາະທຸກຄົນ. ໂດຍ ຜ່ານການຮຽນສອນໃນມື້ນີ້ ອາຈານກໍໄດ້ຂໍຈົບບົດຮຽນໄວ້ພຽງແຕ່ສ່ຳນີ້.